ສຳບາຍດີທຸກຄົນ ສຳບາຍດີກັບມື້ກິນຈຽງມື້ທີສອງເດີນີ້ເດີ. ສອງສ່ຽວນີ້ກຳລັງມຸ່ງໜ້າໄປທີ່ເຮືອນຫົວໜ້າເນາະເຈົ້າເນາະ. ມື້ວານນີ້ໄປເລາະກິນເໝິດມື້ ມື້ນີ້ກໍເລີຍວ່າຈະມາເກັບກ່ຽວຜົນງານກັນໜ້ອຍໜຶ່ງເນາະເຈົ້າເນາະ. ນັດກັນຈະໄປຊ່ວຍວຽກເຮືອນຫົວໜ້າເດີນີ້ເດີ ສ້າງຜົນງານວ່າຊັ້ນຊະ. ຜົວຫັ້ນອະນຸຍາດໃຫ້ໄປຊ່ວຍວຽກເພິ່ນວ່າຊັ້ນ ຊິເອົາລູກໃຫ້ເນາະເຈົ້າເນາະ. ຈຸຂ້ອຍກໍເລີຍວ່າຊິຊວນກັນໄປ ຄົບໜ້າຄົບຕາກັນຢູ່ພຸ້ນແລ້ວວ່າຊັ້ນ. ຫຼັງຈາກນັ້ນຂ້ອຍກໍແມ່ນມາກະກຽມເຄື່ອງ ຈຸເຈົ້າເອີຍ ເຄື່ອງລູກເຄື່ອງເຕົ້າອະໄລທຳໄມໃຫ້ຜົວວ່າຊັ້ນຊະ. ເຄື່ອງຂ້ອຍກໍເກັບໃສ່ກະເປົາ ແລ້ວກໍແມ່ນໄປເນາະເຈົ້າເນາະ. ຢູ່ໄກກັນເຕີບ ປະມານ 5-6 ຫຼັກພຸ້ນລະ ໄປຮອດເຮືອນພຸ້ນເນາະເຈົ້າເນາະ. ມີອັນໃດກໍຊ່ວຍເພິ່ນໄປວ່າຊັ້ນ. ມື້ນີ້ຫັ້ນນະ ເບົາໆໄປສາກ່ອນເນາະເຈົ້າເນາະ. ສຽງກະປ່ຽນແລ້ວ ກິນເບຍ ລືມວ່າແມ່ນຍາມໜາວ ຈຸເຈົ້າເອີຍ. ໃສ່ນ້ຳກ້ອນລົງໄປ ມັນກໍເຈັບຄໍແລ້ວບໍ່ເນາະເຈົ້າເນາະ. ເລີ່ມເຈັບຄໍແລ້ວ ຂ້ອຍນີ້ກໍໄດ້ ສຽງພາກນີ້ກໍເນາະເຈົ້າເນາະ. ເອົາ ອົດຟັງໄປເນາະເຈົ້າເນາະ. ມື້ນີ້ຫັ້ນກໍໄດ້ນະ ຍັງກິນຈຽງຕາມຄືເກົ່າເນາະເຈົ້າເນາະ. ບາງເຮືອນກໍເຮັດແລ້ວໄປແລ້ວ ຕາມຮີດຕາມຄອງເນາະເຈົ້າເນາະ. ບາງເຮືອນກະ ເຮືອນໃດກະກຽມທັນ ມື້ໃດກະເຮັດມື້ນັ້ນວ່າຊັ້ນຊະ. ກະກຽມບໍ່ທັນເພິ່ນກະເລື່ອນໄປເນາະເຈົ້າເນາະ. ເຮັດກັນເລັກໆນ້ອຍໆ ອາຫານການກິນເພິ່ນກໍຈະປະມານນີ້ເນາະເຈົ້າເນາະ. ຊົນເຜົ່າມົ້ງເພິ່ນກໍເລີ່ມເຮັດອາຫານແຊບແລ້ວເດີເຈົ້າເດີ ທາງເມືອງລອງຊານນີ້ນະ. ອັນນີ້ລະແມ່ນເພິ່ນເຮັດຂົ້ວລວມມິດ ຂາໝູບັກໃຫຍ່ເນາະເຈົ້າເນາະ. ກໍເລີຍວ່າເພິ່ນເອົາຊີ້ນໝູຫັ້ນມາຂົ້ວໃສ່ຜັກລວມມິດ. ໂອ້ຍ ຄົນກິນດີອີ່ຫຼີເຈົ້າເອີຍ. ເສຍທີບໍ່ມີເຂົ້າເຈົ້າເນາະເຈົ້າເນາະ ກິນກັບເຂົ້າໜຽວວ່າຊັ້ນຊະ. ເສຍທີເພິ່ນບໍ່ທັນເຮັດ ບໍ່ທັນບໍ ກະກຽມບໍ່ທັນບໍ ເຂົ້າເຈົ້າກໍບໍ່ຮູ້ເນາະເຈົ້າເນາະ. ເອົາ ເວົ້າວ່າກັນໄປ ກິນເຂົ້າອັນໃດກໍແຊບເນາະເຈົ້າເນາະ. ອັນນີ້ລະແມ່ນແກງເດີນີ້ເດີ ແກງອັນນີ້ຫັ້ນແຊບອີ່ຫຼີເນາະເຈົ້າເນາະ. ຂ້ອຍຫັ້ນຢ້ານເປື່ອຍຫຼາຍ ຂ້ອຍວ່າຮີບປົງ ຮີບປົງວ່າຊັ້ນ ໄດ້ໜ້ອຍໜຶ່ງລະປົງ ເອົາມາປະໄວ້ ມັນກໍເປື່ອຍພໍດີແຊບເນາະເຈົ້າເນາະ. ຊ່ຳນີ້ນະ ໂອ້ຍ ກັດພໍດີຫວານເດີນີ້ເດີ. ອັນນີ້ຫັ້ນກໍນ້ຳແຈ່ວເພິ່ນເນາະເຈົ້າເນາະ. ນ້ຳແຈ່ວຈຸຊີ້ນຈຸຈ້ຳໄປຫັ້ນແຫຼະວ່າຊັ້ນ. ແຊວມາຮອດປຶບ ຂ້ອຍກໍເລີຍວ່າຍອງວ່າ ອ້າວ ຕຳສົ້ມແຊບ ມັນກໍໂຊສີມືແດ່ວ່າຊັ້ນ. ເພິ່ນກໍຂັດໃຈໝູ່ບໍ່ໄດ້ເນາະ ເພິ່ນກໍເລີຍວ່າຈັດໄປເລີຍວ່າຊັ້ນ. ຕຳກັນຍົວໆອີກແລ້ວຈຸເຈົ້າເອີຍ ກິນກັນທຸກມື້ ອັນເລື່ອງຕຳສົ້ມນີ້ບໍ່ເບື່ອເນາະເຈົ້າເນາະ. ເອົາ ແລ້ວໆກໍແມ່ນຈະປະມານນັ້ນເນາະເຈົ້າເນາະ. ຫຼັງຈາກທີ່ແລ້ວວຽກແລ້ວງານ ແລ້ວກໍພາກັນມານັ່ງຈິບເບຍກັນເຢັນໆຈັກໜ້ອຍ. ມື້ນີ້ຫັ້ນປອດບໍ່ໃສ່ນ້ຳກ້ອນເດີວ່າຊັ້ນ ສຽງປ່ຽນແລ້ວວ່າຊັ້ນ. ໂດຍສ່ວນຕົວແລ້ວຂ້ອຍກໍບໍ່ໄດ້ກິນເບຍເກັ່ງເນາະເຈົ້າເນາະ ກິນພໍວ່ານອນຫຼັບວ່າຊັ້ນ ກິນພໍຫອມປາກຫອມຄໍເນາະເຈົ້າເນາະ. ອັນສ່ວນວ່າສ່ຽວຫັ້ນນະ ເພິ່ນບໍ່ກິນຫຍັງເລີຍເຈົ້າເອີຍ ເພິ່ນຢ້ານແຕ່ອ້ວນ ຢ້ານແຕ່ຕຸ້ຍ ເພິ່ນຕຸ້ຍ. ສ່ຽວທາງນີ້ວ່າກິນໂລດນ້ຳ ມື້ອື່ນຈຶ່ງລົດວ່າຊັ້ນ ກິນໜ້ອຍໜຶ່ງ ມື້ອື່ນຈຶ່ງລົດ. ເບຍຫັ້ນກໍກິນໜ້ອຍດຽວວ່າຊັ້ນ ສ່ຽວເພິ່ນກໍໄດ້. ສ່ຽວທາງນີ້ກໍຍອງວ່າບໍ່ໄດ້ຕຸ້ຍ ພໍດີງາມແລ້ວ ເພິ່ນກໍຢ້ານຕຸ້ຍຢູ່ ຖຽງກັນໄປກັນມາຢູ່ຫັ້ນແຫຼະ. ເອົາ ຈົບຄລິບພຽງສ່ຳນັ້ນເນາະເຈົ້າເນາະ ກັບຄລິບອັນເລາະກິນຈຽງມື້ທີສອງ ຢູ່ທີ່ເຮືອນຫົວໜ້າເນາະເຈົ້າເນາະ. ຟ້າວກິນຟ້າວເມືອຫາລູກແດ່ເນາະເຈົ້າເນາະ. ເອົາ ຂອບໃຈທີ່ຮັບຊົມຄລິບນີ້ ບາຍບາຍ ຂອບໃຈເດີທີ່ຮັບຊົມເດີ.